ຜູ້ແທນຈາກທະນາຄານເພື່ອການພັດທະນາ KfW ລົງຕິດຕາມໂຄງການພັດທະນາຊົນນະບົດໄລຍະ 4 ຢູ່ເມືອງແອດ. ໂຄງການພັດທະນາຊົນນະບົດທີ່ໄດ້ຮັບທຶນຊ່ວຍເຫຼືອລ້າຈາກປະຊາຊົນ ແລະ ລັດຖະບານເຢຍລະມັນ ໄດ້ມີຜູ້ແທນຈາກທະນາຄານເພື່ອການພັດທະນາ KfW ມາຕິດຕາມຄວາມຄືບໜ້າການຈັດຕັ້ງປະຕິບັດໂຄງການ ໃນວັນທີ 19 ກຸມພາ 2026 ນຳໂດຍທ່ານນາງ ສະເຕຟານີ ປີຕັດ ຫົວໜ້າໂຄງການ ແລະ ທ່ານນາງ ນາ ອາເລັກຊານດາ ສະເປໂນ ຊ່ຽວຊານວິສະວະກອນທາງ ແລະ ທ່ານນາງ ອາເລັກຊານດາ ເຊວ ຊ່ຽວຊານສິ່ງແວດລ້ອມສັງຄົມ ໄດ້ຮັບກຽດຕ້ອນຮັບຈາກທ່ານ ດາວອນ ວົງຫຼໍ່ຄຳ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງ ແຂວງຫົວພັນ ແລະ ທ່ານ ແອ ວົງແສງຄຳ ຮອງປະທານຄະນະກຳມະການປົກຄອງເມືອງແອດ. ທ່ານ ເສີມຄຳ ຈັນທະວົງ ຫົວໜ້າໂຄງການພັດທະນາຊົນນະບົດໄລຍະ 4 ຈາກກົມຂົວທາງ ກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານຄວາມຄືບໜ້າໂຄງການໃຫ້ຮູ້ວ່າ ໂຄງການໄດ້ກໍ່ເສັ້ນທາງເລກທີ 3257 ກໍ່ສ້າງທາງແຕ່ບ້ານນາຄຳ ບ້ານແກ້ງລິດ ເມືອງແອດ ແຂວງຫົວພັນ ລວງຍາວ 5.8 ກິໂລແມັດ, ມີການກໍ່ສ້າງຂົວໜຶ່ງແຫ່ງ ຍາວ 30 ແມັດ, ລວມມູນຄ່າ 682,265.93 ໂດລາສະຫະລັດ. ຊຶ່ງວຽກພື້ນຖານໂຄງລ່າງຂະໜາດນ້ອຍປະກອບມີ ໜຶ່ງ ປັບເດີ່ນໂຮງຮຽນປະຖົມບ້ານນາໂຮມ, ສອງ ກໍ່ສ້າງຫ້ອງນ້ຳໃຫ້ໂຮງຮຽນປະຖົມບ້ານດ້າຍ, ສາມ ຕໍ່ເຕີມຫ້ອງການບ້ານ ແລະ ຫ້ອງນ້ຳໃຫ້ບ້ານນາຄຳ. ຄວາມຄືບໜ້າຂອງບັນດາໜ້າວຽກ ປະຕິບັດໄດ້ 58 ສ່ວນຮ້ອຍ. ຫຼັງຈາກນັ້ນ, ຄະນະຜູ້ແທນຈາກທະນາຄານເພື່ອການພັດທະນາ KfW ໄດ້ປະເມີນການຈັດຕັ້ງປະຕິບັດໂຄງການ ແລະ ແລກປ່ຽນຄຳຄິດເຫັນໃນການຈັດຕັ້ງປະຕິບັດບັນຫາຕ່າງໆ ແລະ ໄດ້ເນັ້ນໜັກຄວາມປອດໄພໃນການສັນຈອນ ແລະ ຊຸກຍູ້ບໍລິສັດຜູ້ຮັບເໝົາໃຫ້ເອົາໃຈໃສ່ ເພື່ອກໍ່ສ້າງເສັ້ນທາງດັ່ງກ່າວໃຫ້ແລ້ວຕາມສັນຍາໃນກາງປີ 2026. ຈາກນັ້ນ, ທ່ານຮອງປະທານຄະນະກຳມະການປົກຄອງເມືອງແອດ ແລະ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ສະແດງຄວາມຂອບໃຈຈາກປະຊາຊົນ ແລະ ລັດຖະບານເຢຍລະມັນ ທີ່ຊ່ວຍພັດທະນາວຽກພື້ນຖານໂຄງລ່າງທາງຊົນນະບົດຢູ່ເມືອງແອດ ແຂວງຫົວພັນ. ຫຼັງຈາກນັ້ນ, ຄະນະຜູ້ແທນໄດ້ເດີນທາງຕໍ່ໄປເມືອງຫົວເມືອງ. ມີຂ່າວດີຈະມາບອກ ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.